ສະບາຍດີທຸກຄົນຈາກອາຟຣິກາ ປະເທດຕູນີເຊຍ. ຄລິບວິດີໂອນີ້ກໍຕິດຕາມພໍ່ໃຫຍ່ໄປເຮັດງານເນາະ. ມື້ນີ້ເຮົາກໍພາກັນຂັບລົດອອກຈາກທີ່ຕູນິສໄປທີ່ຮຳມາເມັດ. ຂັບລົດມາກໍບໍ່ໄກດອກ ແຄ່ປະມານແບບວ່າຊົ່ວໂມງດຽວຫັ້ນນະ. ລະຫວ່າງທາງທີ່ຂັບລົດມາເນາະ ຂ້ອຍກໍບໍ່ໄດ້ຖ່າຍວິວຖ່າຍບັນຍາກາດໃຫ້ແບບວ່າທຸກຄົນເຫັນໄປນຳ ເພາະວ່າລົດພໍ່ໃຫຍ່ນະເປື້ອນ ເປື້ອນ ເປື້ອນແທ້ເປື້ອນວ່າ. ກໍບອກລາວຢູ່ ລ້າງໃຫ້ແດ່ ລ້າງໃຫ້ແດ່. ລາວວ່າ ເອີ ເອົາ ດຽວຂ້ອຍມີເວລາກ່ອນ. ພໍດີວ່າຊ່ວງນີ້ເຮົາກໍຫາກໍແບບວ່າມາເລີ່ມຕົ້ນໃໝ່ຫັ້ນນະ. ພໍ່ໃຫຍ່ນະຫຍຸ້ງ ຫຍຸ້ງ ຫຍຸ້ງກັບງານຫັ້ນລະ ຈັດການອີ່ຫຍັງຫຼາຍອັນຫຼາຍຢ່າງເນາະ ທັງຫຍຸ້ງກັບງານ ແລ້ວກໍທັງຫຍຸ້ງກັບເມຍ ພາເມຍໄປຫັ້ນມານີ້ ຫາຂອງຢູ່ຂອງກິນຫັ້ນລະ. ເພາະວ່າແບບຊ່ວງມາໃໝ່ໆແບບນີ້ເນາະ ຂ້ອຍກໍຍັງແບບບໍ່ກ້າອອກບ້ານຄົນດຽວຈັ່ງຊີ້ນະ ໄປໃສກໍຄືແບບມີແຕ່ພໍ່ໃຫຍ່ແບບວ່າພາໄປຫັ້ນລະ. ນັ້ນລະ ມາຮອດໂຮງແຮມແລ້ວ ເຮົາກໍພາກັນເຊັກອິນເຂົ້າມາທີ່ພັກເນາະ. ທີ່ພັກກໍຄ່ອນຂ້າງວ່າກໍໂອເຄ ກໍໃຫຍ່ກວ້າງຂວາງດີຫັ້ນລະ. ເຮົາກໍບໍ່ໄດ້ຄິດອີ່ຫຍັງຫຼາຍດອກ ພໍດີວ່າເຮົາກໍມາພັກຢູ່ນີ້ກໍແຄ່ແບບວ່າຄືນດຽວເອງຈັ່ງຊີ້ນະ. ເກັບຂອງເສັດແລ້ວກໍພາກັນຍ່າງເລາະເບິ່ງຫັ້ນເບິ່ງນີ້ເນາະ. ເທົ່າທີ່ແບບວ່າສັງເກດເບິ່ງນະ ປາດ ທຸກຄົນເອີຍ ວິວ ແລະ ບັນຍາກາດ ເປັນໂຮງແຮມທີ່ແບບວ່າໃຫຍ່ອີ່ຫຼີເດ້. ບໍ່ວ່າຊິເປັນບ່ອນນັ່ງດື່ມ ບາ ຫຼືວ່າຮ້ານອາຫານ ທຸກຢ່າງຄືແບບມັນໃຫຍ່ອີ່ຫຼີຫັ້ນນະ.ຂ້ອຍວ່າ ປາດ ມັນມີລູກຄ້າຫຼາຍປານນັ້ນ ເພາະວ່າເພິ່ນຄືແບບເຮັດໃຫຍ່ແທ້ຫັ້ນນະ. ພໍ່ໃຫຍ່ວ່າ ແບບບາງຊ່ວງບາງຕອນລູກຄ້າເພິ່ນກໍຫຼາຍ ເພາະວ່າທີ່ຜ່ານມາເນາະ ກໍຫຼາຍປີເຕີບແລ້ວລະ ພໍ່ໃຫຍ່ລາວເຄີຍມາເຮັດງານຢູ່ປະເທດຕູນີເຊຍ ລາວກໍພັກຢູ່ໂຮງແຮມນີ້ກໍປະມານແບບກໍຫຼາຍເດືອນເຕີບເດ້ ກິນຢູ່ ຢູ່ນີ້ແບບຢູ່ນີ້ເລີຍຫັ້ນນະ. ລາວກໍເລີຍແບບພໍຮູ້ມາແດ່ຈັກໜ່ອຍຫັ້ນນະ. ເບິ່ງແໝທຸກຄົນ ແຕ່ວ່າອັນນີ້ມັນຄືເບິ່ງແບບງຽບໆແທ້ ເບິ່ງບໍ່ມີຄົນຫັ້ນນະ ແຕ່ວ່າບັນຍາກາດດີອີ່ຫຼີເດ້ຢູ່ນີ້ນະ. ຍອມຮັບເລີຍວ່າໂຮງແຮມຢູ່ຕູນີເຊຍນີ້ແບບເພິ່ນເຮັດຄັກຫັ້ນນະທຸກຄົນ ເພິ່ນຕົບແຕ່ງງາມ ເຮັດດີ ວິວດີ ຕົບແຕ່ງຕົ້ນມົງຕົ້ນໄມ້ອີ່ຫຍັງດີ. ເພາະວ່າມານີ້ເຮົາກໍຄ່ອນຂ້າງວ່າກະເຊີເວເບິ່ງກະຫຼາຍໂຮງແຮມເຕີບຈັ່ງຊີ້ນະ ກໍເລີຍວ່າແບບ ກໍເລີຍວ່າດີຫັ້ນນະ. ອັນນີ້ອາດຈະເປັນແບບວ່າພໍ່ໃຫຍ່ລາວພາແຕ່ເຮົາໄປບ່ອນທີ່ແບບສວຍໆງາມໆບໍຫັ້ນນະ ເພາະວ່າເຮົາກໍຍັງບໍ່ທັນໄດ້ແບບເລາະແບບຫຼາຍໆບ່ອນຈັ່ງຊີ້ນະ. ອັນນີ້ເທົ່າທີ່ແບບວ່າພໍ່ໃຫຍ່ແບບພາຂ້ອຍໄປນະ ແບບງາມອີ່ຫຼີທຸກຄົນ. ເບິ່ງແໝ ໂຕະຕັ່ງບ່ອນນັ່ງອະ ມີທຸກຈຸດທຸກບ່ອນເລີຍເດ້. ຂ້ອຍວ່າ ປາດ ເບິ່ງຊົງຄືຈັ່ງລູກຄ້າຊິຫຼາຍຈັ່ງຊີ້ນະ ແຕ່ວ່າຕອນນີ້ກໍເຫັນແບບວ່າງຽບໆເນາະ. ແຕ່ວ່າດີຈັ່ງໜຶ່ງເດີ ຢູ່ນີ້ນະທຸກຄົນ ຄືແບບຄ່າເຄື່ອງດື່ມ ອາຫານອີ່ຫຍັງຕ່າງໆນີ້ ກໍຄືວ່າລວມກັບຄ່າຫ້ອງໄປແລ້ວຊີ້ນະ ເຮົາກໍສາມາດແບບສັ່ງດື່ມໄດ້ຕະຫຼອດ 24 ຊົ່ວໂມງເລີຍ. ອາຫານນະກໍຄືກັນຫັ້ນນະ ເຈົ້າມີແຮງກິນ ເຈົ້າມີແຮງດື່ມ ເຈົ້າກໍດື່ມໄປໂລດຫັ້ນນະ. ແບບຄັກທີ່ສຸດເລີຍ. ແຕ່ວ່າເລື່ອງລາຄົງລາຄາອີ່ຫຍັງນີ້ ຂ້ອຍກໍບໍ່ໄດ້ຮູ້ດອກ ເພາະວ່າຖາມພໍ່ໃຫຍ່ແລ້ວ ລາວບໍ່ເຄີຍບອກຂ້ອຍດອກ ລາວວ່າເຈົ້າມີໜ້າທີ່ແບບກິນດື່ມທ່ຽວ ເຈົ້າກໍຫັ້ນລະ. ຂ້ອຍກໍເລີຍແບບ ອ້າວ ກໍເລີຍບໍ່ຖາມລາວຈັ່ງຊີ້ນະ. ດຽວພິກັດລາຍລະອຽດຕ່າງໆໂຮງແຮມນີ້ ດຽວຂ້ອຍກໍຊິແບບວ່າຖິ້ມພິກັດໄວ້ໃນໃຕ້ຄອມເມັນເດີ ເທື່ອແບບວ່າຄົນແບບວ່າຢາກມາທ່ຽວ ຢາກມາທ່ຽວແບບປະເທດຕູນີເຊຍຈັ່ງຊີ້ນະ ຢາກປ່ຽນບັນຍາກາດ. ນັ້ນລະ ເຮົາກະບັດນີ້ກະພາກັນແບບມາກິນເປັນອາຫານແລງເນາະ. ອາຫານແລງມື້ນີ້ເຮົາກະຄ່ອນຂ້າງວ່າກະກິນແຕ່ເວັນແດ່ ເພາະວ່າເຮົາບໍ່ໄດ້ກິນອາຫານທ່ຽງເນາະ. ອາຫານນີ້ກະທົ່ວໄປນັ້ນແຫຼະທຸກຄົນ ຂ້ອຍກະຕັກມາປະມານນີ້ແຫຼະ. ພໍມາຮອດໂຕະ ພໍ່ໃຫຍ່ວ່າ ເອมี่ ເຈົ້າຫິວເຂົ້າແຮງວ່າ ເຈົ້າຄືຕັກອາຫານມາຫຼາຍແທ້. ພໍດີວ່າເຫັນສອງຈານຢູ່ໂຕະຫັ້ນນະ ຂ້ອຍວ່າ ອ້າວ ມັນບໍ່ແມ່ນຂອງຂ້ອຍເດ້ນະ ຂອງຄົນອື່ນ. ໂອ້ຍ ຕັ້ງຂີ້ແທ້ທຸກຄົນເອີຍ ຜົວຂ້ອຍຫັ້ນນະຫຼົງໂຕະ. ຂ້ອຍນະໄປກິນບຸບເຟ ຫຼືໄປກິນອີ່ຫຍັງກະຢ່າ ຂ້ອຍບໍ່ເຄີຍຕັກອາຫານຫຼາຍຈັກເທື່ອ ເພາະວ່າແບບເຮົາຊີມໄປກ່ອນຫັ້ນນະ ຄັນເຮົາແຊບ ເຮົາແບບວ່າຈັ່ງຕັກໃໝ່ເນາະ ກະບໍ່ຢາກໃຫ້ແບບວ່າກິນອາຫານແບບວ່າເຫຼືອຫັ້ນນະ.